ທຸກໆຄ່ຳຄືນ, ເຮົາເຄີຍສັງເກດບໍ່ວ່າ ດວງດາວທີ່ມີແສງກະຈາຍເຕັມບົນທ້ອງຟ້ານັ້ນ ມັນເກີດຂຶ້ນໄດ້ຢ່າງໃດ? ໃນສະໄໝອາຣິສໂຕເຕີ ເຮົາເຄີຍຄິດວ່າໂລກຂອງເຮົາເປັນສູນກາງຂອງລະບົບສຸລິຍະຈັກກະວານ, ມີດວງດາວ ແລະ ດວງອາທິດໝູນອ້ອມຮອບໂລກ. ມາຮອດສະໄໝຟີໂຄຣັສ ທີ່ຄົ້ນພົບວ່າດວງອາທິດເປັນສູນກາງຂອງລະບົບສຸລິຍະ, ບໍ່ແມ່ນໂລກທີ່ເປັນສູນກາງຂອງລະບົບສຸລິຍະ ແລະ ຈະມີໂລກ, ດວງດາວຕ່າງໆ ທີ່ໂຄຈອນອ້ອມຮອບດວງອາທິດເປັນວົງມົນ. ແລະ ຕໍ່ມາ ກາລີເລໂອ ກາລີເລອີ ນັກວິທະຍາສາດຊາວອິດຕາລີ ໄດ້ປະດິດກ້ອງຈຸລະທັດໄດ້ສຳເລັດ. ເພິ່ນຈຶ່ງສາມາດເບິ່ງວັດຖຸຕ່າງໆເທິງທ້ອງຟ້າໄດ້ ແລະ ຄົ້ນພົບສິ່ງແປກໆໃໝ່ຢູ່ບົນທ້ອງຟ້າໄດ້ຫຼາຍ ແລະ ຍັງລວມເຖິງດວງຈັນສີ່ດວງທີ່ໂຄຈອນອ້ອມຮອບດາວພະຫັດ. ແລະ ຕໍ່ມາ ໂຈຮັນ ເຄເວີນ ກໍໄດ້ຄົ້ນພົບກົດເກນການເຄື່ອນທີ່ຂອງດາວທີ່ອ້ອມຮອບດວງອາທິດ ແລະ ເພິ່ນບອກວ່າພື້ນທີ່ສາມແຈຈາກດາວເຄາະໄປໃນດວງອາທິດໃນເວລາເທົ່າກັນ ຈະເຮັດໃຫ້ພື້ນທີ່ມັນເທົ່າກັນ. ຕໍ່ມາ ປິດສະໜາທີ່ຢູ່ໃນນອກໂລກກໍຄ່ອຍໆໄດ້ຄ່ຽຄາຍອອກ ເມື່ອເຊີ ໄອແຊັກ ນິວຕັນ ນັກວິທະຍາສາດຊາວອັງກິດ ໄດ້ຄົ້ນພົບແຮງດຶງດູດ ແລະ ການເຄື່ອນທີ່ຂອງວັດຖຸ, ເພາະມັນໄດ້ອະທິບາຍເຖິງປາກົດການຕ່າງໆຂອງໂລກ ແລະ ການໂຄຈອນອ້ອມຮອບດວງອາທິດຂອງດາວເຄາະໄດ້ຢ່າງລະອຽດ. ໃນຂະນະທີ່ເອັດມັນເປັນຜູ້ສຳຫຼວດພົບວ່າ ດາວຫາງດວງໜຶ່ງໂຄຈອນມາໃຫ້ຊາວໂລກໄດ້ເຫັນທຸກໆຄ່ຳຄືນ. ເມື່ອອີເວີດ ແອັດສະຕາຍ ຄົ້ນພົບວ່າແສງມັນເຄື່ອນທີ່ເປັນເສັ້ນໂຄ້ງ, ຖ້າແສງເຄື່ອນທີ່ເຂົ້າຫາໃກ້ວັດຖຸທີ່ມີແຮງດຶງດູດສູງ ແລະ ທຸກສິ່ງໃນເອກະພົບເຄື່ອນທີ່ໄປບໍ່ຢຸດນິ່ງ ແລະ ເພິ່ນຈຶ່ງໄດ້ຄົ້ນພົບເຫັນສູດການປ່ຽນແປງມວນສານກັບພະລັງງານ ຈະໄດ້ເປັນ E ເທົ່າກັບ mc ກຳລັງສອງ. ຕໍ່ມາ ເອັດວິນ ລັບເວີ ນັກວິທະຍາສາດຊາວອາເມລິກາ ໄດ້ສະເໜີທິດສະດີວ່າດ້ວຍການເຄື່ອນທີ່ຂອງເອກະພົບ ທີ່ເຮົາເອີ້ນວ່າທິດສະດີບິກແບງ ເພາະວ່າເພິ່ນສັງເກດເຫັນກາແລັກຊີທັງຫຼາຍເຄື່ອນທີ່ຫ່າງອອກຈາກກັນ. ຈົນມາຮອດສະຕະວັດທີ 20 ສຕີເຟນ ຮອກກິງ ຈຶ່ງໄດ້ນຳທິດສະດີພື້ນຖານຂອງນັກວິທະຍາສາດກຸ່ມກ່ອນມາອະທິບາຍຄວາມເປັນໄປໃນຈັກກະວານ. ພຽງຈຸດເລີ່ມຕົ້ນຂອງການລະເບີດທີ່ເຮັດໃຫ້ເອກະພົບນີ້ຖືກກຳເນີດຂຶ້ນ. ການລະເບີດຄັ້ງຍິ່ງໃຫຍ່ທີ່ເຮົາອາດຈະຄຸ້ນເຄີຍກັນມານັ້ນ ມີຊື່ວ່າ ບິກແບງ. ເອກະພົບທີ່ເຮົາຮູ້ຈັກນັ້ນມີຂະໜາດກວ້າງໃຫຍ່ໄພສານ ທີ່ບັນຈຸທຸກສິ່ງທຸກຢ່າງໃນອະວະກາດເອົາໄວ້, ລວມທັງໂລກ, ດວງອາທິດ, ດວງຈັນ, ດາວເຄາະ, ດາວເລິກ ແລະ ກາແລັກຊີອີກຫຼາຍທີ່ນັບບໍ່ຖ້ວນ. ສຸລິຍະຂອງເຮົາເປັນພຽງສ່ວນໜຶ່ງຂອງກາແລັກຊີທາງຊ້າງເຜືອກ ເຊິ່ງປະກອບລວມເຂົ້າກັບຫຼາຍກາແລັກຊີຈຳນວນຫຼວງຫຼາຍ ກາຍເປັນເອກະພົບ, ໂດຍກາແລັກຊີທີ່ຢູ່ໃກ້ເຮົາທີ່ສຸດ ຢູ່ຫ່າງຈາກໂລກແມ່ນ 2 ລ້ານປີແສງ. ນັກວິທະຍາສາດຍັງເຊື່ອອີກວ່າ ເອກະພົບຂອງເຮົາເລີ່ມຕົ້ນກຳເນີດຂຶ້ນເມື່ອປະມານ 13,000 ລ້ານປີ ເຖິງ 14,000 ລ້ານປີມາແລ້ວ ໂດຍການລະເບີດໃຫຍ່ ເອີ້ນວ່າ ບິກແບງ ເຊິ່ງມີອຸນຫະພູມສູງຫຼາຍ ປະມານ 10 ກຳລັງ 32 ອົງສາເຄວິນ, ແຕ່ມີຂະໜາດນ້ອຍ ເປັນຈຸດນ້ອຍໆທີ່ລວບລວມມວນສານ ແລະ ພະລັງງານທັງເອກະພົບ ຫຼັງຈາກການເກີດບິກແບງ. ທຳອິດ, ເອກະພົບຢູ່ໃນຮູບແບບພະລັງງານ. ເມື່ອເອກະພົບຂະຫຍາຍຕົວຂຶ້ນ, ແຮງດຶງດູດກໍເຮັດວຽກ. ແຮງດຶງດູດຄືສິ່ງທີ່ດູດເອົາວັດຖຸໃນເອກະພົບເຂົ້າຫາກັນ ຈົນກໍ່ໃຫ້ເກີດເປັນກ້ອນກາສ ແລະ ກາຍເປັນລາວເລີກ. ລາວເລີກຂະໜາດໃຫຍ່ນີ້ຈະຖືກດູດເຂົ້າຫາກັນກາຍເປັນກາແລັກຊີ ຢ່າງທີ່ປາກົດໃຫ້ເຮົາເຫັນເປັນຮູບໄຂ່ ຫຼື ຮູບສະໄປຣໍໃນປັດຈຸບັນ. ແຕ່ຢູ່ໃນກາແລັກຊີກໍຍັງມີລາວເລີກເກີດຂຶ້ນອີກເລື້ອຍໆ ແລະ ຍັງມີແຮງດຶງດູດໃຫ້ກາແລັກຊີທີ່ຢູ່ໃກ້ຫຍັບເຂົ້າຫາກັນ ແລ້ວເຮັດໃຫ້ມັນໂຮມໂຕກັນ ແລະ ກາແລັກຊີກໍຍັງປ່ຽນຮູບຮ່າງໄດ້ຫຼາຍຮູບແບບ ຂອງກາແລັກຊີທີ່ຢູ່ໃນເອກະພົບ ໄດ້ກະແຈກກະຈາຍກັນຢູ່ຢ່າງສະໝ່ຳສະເໝີ. ບາງບ່ອນກະຢູ່ລຽງກັນເປັນແຖວ ແລະ ບາງບ່ອນກະລວມໂຕກັນຢູ່ເປັນກຸ່ມ. ກາແລັກຊີທີ່ເຮົາຢູ່ໃນປັດຈຸບັນນີ້ເອີ້ນວ່າກາແລັກຊີທາງຊ້າງເຟືອກ, ເຊິ່ງປະກອບດ້ວຍລາວເລີກ, ລາວເຄາະ ແລະ ກາສທີ່ເອີ້ນວ່າເນເວລາ. ທາງຊ້າງເຟືອກເກີດຂຶ້ນເມື່ອປະມານ 10,000 ຫາ 14,000 ລ້ານປີມາແລ້ວ. ຈາກກຸ່ມກາສຂະໜາດໃຫຍ່, ມັນຈະໝູນອ້ອມຮອບຕົວເອງຊ້າໆ. ແຮງດຶງດູດຂອງກາສເຂົ້າຫາຈຸດໃຈກາງເຮັດໃຫ້ກາສຍຸບຕົວລົງເປັນຮູບຈານຄວ້ຳ ແລະ ຈຸດໃຈກາງຂອງກາແລັກຊີຈະມີຫຼຸມດຳຢູ່ບ່ອນນັ້ນ. ສັງເກດເຫັນວ່າວັດຖຸໝູນອ້ອມຮອບສູນກາງຂອງກາແລັກຊີໂດຍຄວາມໄວສູງ ແລະ ນີ້ກໍຄືຫຼຸມດຳທີ່ມີແຮງດຶງດູດສູງ, ດຶງດູດເອົາທຸກສິ່ງລົງໄປໃນຫຼຸມນັ້ນ. ແມ້ກະທັ່ງແສງສະຫວ່າງທີ່ມີຄວາມໄວສູງກໍຍັງບໍ່ສາມາດອອກມາໄດ້. ເຮົາຈຶ່ງເຫັນຫຼຸມນັ້ນມືດ. ໃນຂະນະດຽວກັນນັ້ນ ກໍສົ່ງພະລັງງານທີ່ເກັບໄວ້ອອກມາໃນກາແລັກຊີທາງຊ້າງເຟືອກ ແລະ ພາຍໃນຫຼຸມດຳທີ່ຄົນເຮົາເບິ່ງບໍ່ເຫັນນັ້ນ ຍັງມີສິ່ງທີ່ໜ້າສົນໃຈຫຼາຍຢ່າງທີ່ໜ້າຄົ້ນຫາ. ໃນຂະນະທີ່ນັກດາລາສາດກຸ່ມໜຶ່ງເຊື່ອວ່າເອກະພົບຈະຍືດຕົວ ແລະ ຂະຫຍາຍຕົວຢ່າງບໍ່ສິ້ນສຸດ ເນື່ອງຈາກກາແລັກຊີຖອຍຫ່າງກັນບໍ່ຢຸດຢັ້ງ ແລະ ອີກກຸ່ມກໍເຊື່ອວ່າກາແລັກຊີຈະຫວນຄືນກັບມາຕຳກັນແລ້ວໂຮມໂຕກັນເປັນກ້ອນໃຫຍ່ອີກຄັ້ງ. ຈົນມາຮອດສະຕະວັດທີ 11 ການຄົ້ນຄວ້າໃນເອກະພົບກໍໄດ້ຂະຫຍາຍຕົວຢ່າງໄວວາ ແລະ ຕໍ່ມານັກວິທະຍາສາດເພິ່ນກໍໄດ້ມີການຈັດລຽງລຳດັບຂອງລາວເຄາະທີ່ໂຄຈອນອ້ອມຮອບດວງອາທິດ. ອັນດັບທີໜຶ່ງແມ່ນລາວພຸດ, ເຊິ່ງລາວພຸດເປັນລາວທີ່ຢູ່ໃກ້ກັບດວງອາທິດຫຼາຍທີ່ສຸດ, ເປັນລາວເຄາະທີ່ນ້ອຍກວ່າໝູ່ໃນລະບົບສຸລິຍະຈັກກະວານ. ອັນດັບທີສອງແມ່ນລາວສຸກ, ເປັນລາວເຄາະທີ່ຢູ່ຫ່າງຈາກດວງອາທິດເປັນອັນດັບທີສອງ ແລະ ມີຂະໜາດໃຫຍ່ກວ່າລາວພຸດ ແລະ ລາວອັງຄານສອງເທື່ອ. ແລະ ຕໍ່ມາແມ່ນໂລກ ເປັນອັນດັບທີສາມທີ່ຫ່າງໄກຈາກດວງອາທິດ ແລະ ເປັນວັດຖຸພຽງໜຶ່ງດຽວທີ່ມີສິ່ງທີ່ມີຊີວິດອາໄສຢູ່ໄດ້ ແລະ ກຳເນີດເມື່ອປະມານ 4,500 ລ້ານປີແສງມາແລ້ວ. ແລະ ຕໍ່ມາແມ່ນລາວອັງຄານ, ເປັນລາວເຄາະອັນດັບທີສີ່ທີ່ຫ່າງຈາກດວງອາທິດ ຖັດຈາກໂລກ ແລະ ເປັນລາວເຄາະທີ່ນ້ອຍທີ່ສຸດໃນລະບົບສຸລິຍະ, ເປັນອັນດັບສອງ ຮອງຈາກລາວພຸດ, ລາວອັງຄານ ເຊິ່ງເອີ້ນອີກຊື່ວ່າລາວແດງ ແລະ ຕໍ່ມາແມ່ນລາວພະຫັດ ເປັນລາວເຄາະທີ່ຫ່າງຈາກດວງອາທິດເປັນອັນດັບທີຫ້າ ແລະ ເປັນລາວເຄາະທີ່ໃຫຍ່ທີ່ສຸດກວ່າໝູ່ໃນລະບົບສຸລິຍະ ແລະ ໃນລາວພະຫັດຍັງມີດວງຈັນທີ່ເປັນບໍລິວານອີກສີ່ດວງທີ່ໂຄຈອນອ້ອມຮອບລາວພະຫັດ. ແລະ ຕໍ່ມາແມ່ນລາວເສົາ ລາວເສົາເປັນລາວເຄາະອັນດັບທີຫົກທີ່ຫ່າງຈາກດວງອາທິດ ຖັດຈາກລາວພະຫັດ ແລະ ຕໍ່ມາແມ່ນລາວຢູນັດ. ລາວຢູນັດເປັນລາວເຄາະອັນດັບທີເຈັດທີ່ຫ່າງຈາກດວງອາທິດໃນລະບົບສຸລິຍະ ແລະ ມີຂະໜາດໃຫຍ່ເປັນອັນດັບສາມຂອງລະບົບສຸລິຍະ. ຕໍ່ມາແມ່ນລາວເນັບຈູນ ເປັນລາວເຄາະອັນດັບທີແປດຂອງລະບົບສຸລິຍະທີ່ຫ່າງຈາກດວງອາທິດ ແລະ ຕໍ່ມາແມ່ນລາວພູໂຕ ເປັນລາວເຄາະອັນດັບທີເກົ້າທີ່ມີມວນສານຫຼາຍທີ່ສຸດ ເປັນອັນດັບສອງໃນລະບົບສຸລິຍະ. ຈົນມາຮອດ ພ.ສ. 2546 ນັກວິທະຍາສາດໄດ້ຄົ້ນພົບວ່າລາວເຄາະດວງທີ 10 ເຊິ່ງຢູ່ຫ່າງອອກຈາກລາວພູໂຕ ລາວເຄາະດວງທີເກົ້າ ໂດຍຢູ່ຫ່າງຈາກໂລກ 15,000 ລ້ານກິໂລແມັດ ແລະ ມັນຫ່າງຈາກດວງອາທິດແມ່ນ 97 ເທື່ອຂອງໂລກ. ປັດຈຸບັນລາວເຄາະດວງນີ້ຢູ່ໃນລະຫວ່າງການຕັ້ງຊື່ ແລະ ມີຊື່ຫຼິ້ນເອີ້ນໄວ້ກ່ອນວ່າ 2003 UV313.